ສະບາຍດີທ່ານຜູ້ຊົມ ຕ້ອນຮັບສູ່ລາຍການທອກຖາມກັບຂ້າພະເຈົ້າແມັກ. ສ່ວນເລື່ອງຂອງ EP ນີ້ກໍໃນເລື່ອງຂອງຄ່າໄຟ. ປັດຈຸບັນນີ້ກໍຄືໃນໂຊຊຽວສັງຄົມລາວ ບໍ່ວ່າຈະເລື່ອນຟີດໄປທາງໃດ ກໍເຫັນແຕ່ປະຊາຊົນລາວນັ້ນເອົາບິນເນາະທ່ານຜູ້ຊົມ ກໍຄືໂຊບິນຄ່າໄຟລົງໂຊຊຽວ ແລ້ວກໍຕັດເພາະວ່າຄ່າໄຟນັ້ນແພງຂຶ້ນເປັນເທົ່າໂຕ ສອງເທົ່າໂຕກໍວ່າກັນໄປ. ແຕ່ວ່າສຳລັບເຮືອນແມັກກໍຄືຂຶ້ນເທົ່າໂຕທ່ານຜູ້ຊົມ ຈາກທີ່ວ່າເດືອນກ່ອນໜ້ານີ້ປະມານ 100,000 ກີບເນາະ ແສນກວ່າກີບຕົ້ນໆ ມາເດືອນ 4 ກໍຄືຂອງເດືອນ 4 ເນາະ 200,000 ກວ່າກີບ ຫຼືວ່າປະມານ 300 ກວ່າບາດທ່ານຜູ້ຊົມ. ອັດຕາແລກປ່ຽນກໍຄື 650 ກີບເທົ່າກັບ 1 ບາດເນາະ ຫຼືວ່າ 65,000 ກີບຕໍ່ 100 ບາດທ່ານຜູ້ຊົມ. ນັ້ນແຫຼະກໍເປັນຄ່າໄຟທີ່ວ່າດີດໂຕຂຶ້ນສູງ ພາຍໃນໄລຍະເວລາພຽງແຕ່ເດືອນດຽວເນາະ ກໍຄືມັນຂຶ້ນກະທັນຫັນ. ປຽບທຽບກໍຄືມື້ວານນີ້ແສນກວ່າກີບ ຕົກມາມື້ນີ້ກໍຄື 200,000 ກວ່າກີບເນາະ. ສຳລັບຄ່າໄຟໃນແຕ່ລະເດືອນກໍຄືມັນກ້າວກະໂດດຂຶ້ນເລີຍ ຖ້າທຽບກັບເດືອນກ່ອນໜ້ານີ້ທ່ານຜູ້ຊົມ. ກໍໃນສັງຄົມລາວທ່ານຜູ້ຊົມ ປັດຈຸບັນກໍວ່າໄດ້ວ່າເປັນການໂອ້ລົມເນາະ ເປັນການສົນທະນາກ່ຽວກັບລາຄາໄຟ ຖືວ່າເປັນການສົນທະນາລະດັບຊາດ ກໍຄືທຸກຄົນນັ້ນໄດ້ເອົາຮູບບິນຄ່າໄຟມາໂພສລົງ ແລ້ວກໍມີເພື່ອນເຟສ ໝູ່ຄູ່ຍາດພີ່ນ້ອງມາຄອມເມັນແລກປ່ຽນກັນເນາະ ວ່າເຮືອນຫຼັງນີ້ຂຶ້ນເທົ່ານັ້ນເທົ່ານີ້ ເຮືອນຫຼັງນີ້ຂຶ້ນເທົ່ານີ້ເທົ່ານັ້ນ ກໍຄືມັນຂຶ້ນເປັນເທົ່າໂຕ ສອງເທົ່າໂຕທ່ານຜູ້ຊົມ. ກໍຄືແຕ່ລະບ້ານກໍຄືມັນຂຶ້ນໝົດທຸກບ້ານເນາະ. ແຕ່ວ່າກໍເຂົ້າໃຈແຫຼະວ່າເລື່ອງຂອງການຂຶ້ນລາຄາຄ່າໄຟເນາະ ເພາະວ່າຕັ້ງແຕ່ມີເງິນເຟີ້ ການບໍລິການຕ່າງໆ ກໍຄືຄ່າແຮງຕ່າງໆ ກໍຄືມັນໄດ້ປັບຂຶ້ນໝົດທ່ານຜູ້ຊົມ. ສິນຄ້າບໍລິການ ຄ່າແຮງ ຄ່າຈ້າງຕ່າງໆ ຄືມັນປັບຂຶ້ນໝົດເນາະ ໂຄງສ້າງຂອງຄ່າໃຊ້ຈ່າຍ ຫຼືວ່າຄ່າຄອງຊີບ. ແຕ່ວ່າເລື່ອງຂອງຄ່າໄຟກໍຍັງຕຶງລາຄາໄວ້ທ່ານຜູ້ຊົມ. ແຕ່ວ່າມາຮອດມື້ທີ່ເພິ່ນຂຶ້ນເນາະ ກໍມາຂຶ້ນແບບກະທັນຫັນເນາະ. ຖ້າຈະຂຶ້ນເທື່ອລະເລັກລະນ້ອຍ 10 ເປີເຊັນ 20 ເປີເຊັນ 30 ເປີເຊັນ ຈົນມາຮອດ 100 ອັນນີ້ກໍໜ້າຈະຮັບມືໄຫວເນາະ. ແຕ່ວ່າຈູ່ໆນີ້ມາປັບຂຶ້ນໜຶ່ງເທົ່າໂຕນີ້ ແນ່ນອນວ່າຄົນສັງຄົມລາວເຫັນບິນແລ້ວກໍຕົກໃຈເນາະ. ເຊິ່ງອັນນີ້ເຮົາກໍເຂົ້າໃຈທັງສອງຝ່າຍແຫຼະ. ຝ່າຍປະຊາຊົນເອງກໍຕົກໃຈວ່າລາຄາບິນນັ້ນທຽບຈາກເດືອນກ່ອນມັນປັບຂຶ້ນ 100 ເປີເຊັນ ຫຼືວ່າໜຶ່ງເທົ່າໂຕ. ອັນນີ້ເຂົ້າໃຈທາງຝ່າຍປະຊາຊົນເນາະ. ແຕ່ວ່າທາງຝ່າຍຂອງໄຟຟ້າລາວ ເຮົາກໍເຂົ້າໃຈເນາະ ວ່າມັນຕ້ອງມີການປ່ຽນແປງປັບໂຄງສ້າງລາຄາຕາມກົນໄກ ຕາມຕົ້ນທຶນຂອງມັນທ່ານຜູ້ຊົມ. ຫຼັງຈາກທີ່ວ່າໄຟຟ້າລາວນັ້ນກໍຕຶງລາຄາມາຍາວນານເນາະ. ອັນທີ່ຈິງແລ້ວກໍມີການແຈ້ງການອອກມາລ່ວງໜ້າລະ ອອກມາກ່ອນໜ້ານີ້ລະ. ອັນນີ້ແມັກກໍໄດ້ໄປອ່ານເບິ່ງ ແລ້ວແມັກກໍທຳໃຈໄວ້ແລ້ວເນາະວ່າ ຄ່າໄຟມັນຈະເພີ່ມຂຶ້ນໜຶ່ງເທົ່າໂຕ ແລະກໍຕາມແຈ້ງການເປະເລີຍເນາະ. ເມື່ອບິນໃໝ່ອອກມາກໍຄືເພີ່ມຂຶ້ນໜຶ່ງເທົ່າໂຕຕາມທີ່ບິນແຈ້ງມາແທ້ທ່ານຜູ້ຊົມ. ແຕ່ວ່າສຳລັບຜູ້ທີ່ບໍ່ຊ່າງເບິ່ງໂຄງສ້າງລາຄາເນາະ ກໍຄືຮູບນີ້ທ່ານຜູ້ຊົມ ເຊິ່ງມັນອາດຈະຊັບຊ້ອນເນາະ. ສຳລັບຜູ້ທີ່ບໍ່ຊ່າງເບິ່ງ ເຫັນແຈ້ງການອອກມາແລ້ວກໍເລື່ອນຜ່ານເນາະ ເພາະຄິດວ່າມັນເປັນການປັບຄ່າໄຟທີ່ວ່າທົ່ວໄປ ບໍ່ໄດ້ມີຫຍັງເນາະ. ແຕ່ວ່າສຳລັບເຮົາທີ່ວ່າແມັກເນາະ ແມັກຊ່າງເບິ່ງ ແມັກກໍ ອໍ ຮູ້ແລ້ວເນາະວ່າຈະມີການປັບລາຄາຄ່າໄຟຂຶ້ນເປັນເທົ່າໂຕ ເຮົາກໍທຳໃຈໄວ້ແລ້ວ ແລ້ວກໍຄ່າໄຟອອກມາກໍຕາມນັ້ນເນາະ ກໍຄືຂຶ້ນໜຶ່ງເທົ່າໂຕແທ້ໆ. ແຕ່ວ່າກໍນັ້ນແຫຼະເນາະ ຄົນສັງຄົມລາວກໍທຸກຄົນກໍບໍ່ໄດ້ວ່າອີ່ຊ່າງເບິ່ງໝົດເນາະ. ສຳລັບບັນດາລຸງປ້ານ້າອາວຕ່າງໆ ເພິ່ນກໍເລື່ອນຜ່ານ ເລື່ອນຜ່ານ ແຕ່ວ່າບິນອອກມາແລ້ວກໍຕົກໃຈເນາະ ຈາກທີ່ເຄີຍຈ່າຍ 200,000 ມາຈ່າຍ 400,000 ກີບ ຈາກທີ່ເຄີຍຈ່າຍ 500,000 ກີບ ມາຈ່າຍ 1 ລ້ານກີບເນາະ ເພາະວ່າມັນຂຶ້ນໜຶ່ງເທົ່າໂຕ ຫຼືວ່າ 100 ເປີເຊັນ ທ່ານຜູ້ຊົມ. ອັນນີ້ແມັກຈະພາທ່ານຜູ້ຊົມມາເບິ່ງເລັກນ້ອຍເນາະ ສຳລັບເລື່ອງຂອງໂຄງສ້າງຄ່າໄຟ. ທ່ານຜູ້ຊົມສັງເກດໂຕນີ້ເນາະ ໂຕນີ້ກໍຄືຕາລາງຂອງປີ 2025 ທ່ານຜູ້ຊົມ. 2025 ກໍຄືຖ້າໃຊ້ໄຟຕັ້ງແຕ່ ອັນນີ້ເອົາຂັ້ນຕ່ຳທ່ານຜູ້ຊົມ ຂັ້ນຕ່ຳກໍຄື 0 ຫາ 25 ກິໂລວັດຊົ່ວໂມງເນາະ ກໍຄືຫົວໜ່ວຍ. ຖ້າວ່າໃຊ້ໄຟໃນໄລຍະນີ້ ຍົກຕົວຢ່າງຄືໃຊ້ໄຟ 20 ວັດເນາະ ກໍຢູ່ໃນຫົວໜ່ວຍນີ້. ໂຕຄູນກໍຄືທ່ານຜູ້ຊົມ ເດືອນໜຶ່ງຢູ່ທີ່ 355 ກີບເນາະ. ຖ້າວ່າເປັນເດືອນໜຶ່ງຂອງຕົ້ນປີ 2025 ນີ້ ໃຊ້ໄຟ 20 ວັດ ກໍຈະຈ່າຍພຽງແຕ່ ເອົາ 20 ວັດໄປຄູນໃຫ້ 355 ເນາະ ເທົ່າກັບປະມານເທົ່າໃດ ຫົກເຈັດພັນ ທ່ານຜູ້ຊົມ. ອັນນີ້ຄືຍົກຕົວຢ່າງຂັ້ນຕ່ຳເນາະ ແຕ່ວ່າຄວາມຈິງແລ້ວມັນກໍໃຊ້ເກີນ 20 ວັດແນ່ນອນເນາະ ກໍຄືມັນໃຊ້ເປັນຮ້ອຍ ຫຼືວ່າເປັນພັນ ລະເຮືອນຫຼັງໃຫຍ່ທ່ານຜູ້ຊົມ. ນີ້ແຫຼະຄືໂຄງສ້າງຂອງລາຄາ. ເຮົາເບິ່ງງ່າຍໆເລີຍກໍຄືໃນປີ 2025 ເດືອນໜຶ່ງເນາະ ຢູ່ທີ່ 355 ກີບ ສຳລັບໂຕຄູນລາຄາເນາະ ສຳລັບ 0 ຫາ 25 ກິໂລວັດໂມງທ່ານຜູ້ຊົມ. ຈຸດປ່ຽນກໍຄືມາເບິ່ງຢູ່ນີ້ທ່ານຜູ້ຊົມ ມາເບິ່ງຫ້ອງທີສອງ ນັ້ນໝາຍຄວາມວ່າເດືອນທີສອງ ຈາກ 355 ກີບ ນີ້ຄືໂຕຄູນລາຄາຄ່າໄຟເນາະ. ຖ້າວ່າໃຊ້ 20 ວັດ ກໍເອົາ 355 ກີບນີ້ໄປຄູນໃຫ້ 20 ວັດ. ເດືອນ 2 ປັບຂຶ້ນເປັນ 641 ກີບ ທ່ານຜູ້ຊົມ, ຈາກ 300 ກວ່າກີບມາເປັນ 600 ກວ່າກີບເນາະ. ອັນນີ້ຄືເກືອບ 100% ລະ ສຳລັບໂຕຄູນລາຄາຄ່າໄຟ. ເວົ້າງ່າຍກໍຄື ຈາກທີ່ເຄີຍຈ່າຍ 355 ກີບໃນເດືອນໜຶ່ງ ໂຕຄູນອັນນີ້ນະ ມາເດືອນ 2 ມາເປັນ 641 ກີບໃນເດືອນ 2 ກໍຄືຫ່າງກັນພຽງແຕ່ເດືອນດຽວ ມັນປັບຂຶ້ນເກືອບ 100% ສຳລັບໂຕຄູນລາຄາຄ່າໄຟ ທ່ານຜູ້ຊົມ. ອັນນີ້ເຮົາເວົ້າແບບຄ່າວໆເນາະ. ແລ້ວກໍເດືອນ 3 ກໍເປັນ 648 ກີບ, ເດືອນ 4 656 ກີບ, ຂຶ້ນທຸກເດືອນ ທ່ານຜູ້ຊົມ. ເວົ້າໄດ້ວ່າໃນປີ 2025 ຄ່າໄຟຟ້າລາວຈະປັບຂຶ້ນທຸກເດືອນສຳລັບໂຕຄູນ ລາກຍາວໄປຮອດ 2012 ຂໍອະໄພ ລາກຍາວໄປຮອດເດືອນ 12 ຫຼືວ່າທ້າຍປີ 2025 ເນາະ ຢູ່ທີ່ 722 ກີບ ທ່ານຜູ້ຊົມ ໂຕຄູນ. ຈາກເດືອນໜຶ່ງນີ້ເອົາຈຳນວນວັດເນາະ ກໍຄືຈຳນວນຫົວໜ່ວຍໄຟນະ ມາຄູນແຕ່ 355 ກີບ ມາຮອດເດືອນ 12 ນີ້ຄູນ 722 ກີບ ທ່ານຜູ້ຊົມ. ສຳລັບຂັ້ນຕ່ຳເນາະ 0 ຫາ 25 ກິໂລວັດໂມງ ກໍຄືເພີ່ມຂຶ້ນເກີນເທົ່າໂຕ ທ່ານຜູ້ຊົມ. ແຕ່ຖ້າວ່າຈ່າຍໄຟຫຼາຍກວ່າ 25 ວັດເນາະ ເປັນ 100 ວັດ ເປັນ 500 ວັດ ເປັນ 1000 ວັດ ໂຕຄູນມັນກໍແຕກຕ່າງກັນ ທ່ານຜູ້ຊົມ ເບິ່ງຕາມບິນໄດ້ເລີຍ. ແລ້ວກໍບໍ່ແມ່ນແຕ່ປີ 2025 ທ່ານຜູ້ຊົມ ມັນລາກຍາວຮອດປີ 2026 2026 ກໍເພີ່ມຂຶ້ນເລື້ອຍໆ ເລື້ອຍໆ ໃນທຸກໆເດືອນ ຈົນໄປຮອດທ້າຍເດືອນເນາະ ກໍຄືທ້າຍປີ ທ່ານຜູ້ຊົມ ກໍຄືເດືອນ 12 ຂອງປີ 2026 ຈະຢູ່ທີ່ 850 ກີບ. ຈາກທີ່ເດືອນ 1 2025 ຢູ່ທີ່ 355 ກີບ ປັດຈຸບັນກໍຄືເດືອນ 5 ເນາະ ເດືອນ 4 ເດືອນ 5 ຢູ່ທີ່ 600 ກວ່າກີບ ໄປຮອດເດືອນ 12 ຂອງປີນີ້ກໍຄື 700 ກວ່າກີບ ແລ້ວກໍເດືອນ 12 ຂອງປີໜ້າຢູ່ທີ່ 850 ກີບ ກໍຄືມັນຂຶ້ນທຸກເດືອນ ທຸກເດືອນ ທ່ານຜູ້ຊົມ. ແລ້ວກໍຫຼັງຈາກນັ້ນກໍຂຶ້ນປີລະຄັ້ງ 2027 ຢູ່ທີ່ 870 ກີບ 2028 ຢູ່ທີ່ 891 ກີບ ແລ້ວກໍ 2029 ຢູ່ທີ່ 911 ກີບ ຄື 900 ກວ່າກີບສຳລັບໂຕຄູນເນາະ. ອັນນີ້ກໍຄືລາຄາຄ່າໄຟ ໂຄງສ້າງລາຄາຄ່າໄຟ ທ່ານຜູ້ຊົມ ກໍເປັນປະມານນີ້ຄ່າວໆເນາະ. ກໍຄືມັນມີການປັບຂຶ້ນທຸກເດືອນ ທຸກເດືອນ ທຸກເດືອນ ປັບຂຶ້ນເດືອນລະຄັ້ງ ລາກຍາວໄປຮອດປີ 2026 ທ່ານຜູ້ຊົມ. ຈາກນັ້ນ 27 ຮອດ 29 ກໍຄືປັບຂຶ້ນປີລະຄັ້ງ ກໍຕ້ອງຕຽມໃຈເນາະ ຫາເງິນຈ່າຍຄ່າໄຟ ເພາະວ່າກໍດັ່ງທີ່ໄດ້ກ່າວໄປຕົ້ນຄລິບເນາະວ່າ ຄ່າໄຟທີ່ຜ່ານມານີ້ຄົນລາວຖືວ່າໄດ້ຈ່າຍຖືກເນາະ ກໍຄືຖືກທີ່ສຸດໃນບັນດາ 10 ປະເທດອາຊຽນເນາະ. ຖ້າເວົ້າເຖິງຫົວໜ່ວຍລາຄາຄ່າໄຟແມ່ນບໍ່ ກັບໂຕຄູນ ກໍຄືຖືກທີ່ສຸດ ຈາກນັກຂ່າວທີ່ລາຍງານກໍຕາມເນາະ ກໍຄືຄ່າໄຟໃນລາວນີ້ຖືກທີ່ສຸດທີ່ຜ່ານມາ. ແຕ່ວ່າປັດຈຸບັນນີ້ບໍ່ແນ່ໃຈວ່າຈະຖືກຢູ່ຫຼືບໍ່ເນາະ ແຕ່ວ່າກໍໜ້າຈະຢູ່ອັນດັບຕົ້ນໆຄືເກົ່າເນາະ ສຳລັບຄ່າໄຟທີ່ວ່າຖືກ. ຄ່າໄຟລາວນີ້ມັນຖືກ ແຕ່ວ່າເວົ້າເລື່ອງຂອງລາຍໄດ້ແມ່ນບໍ່ທ່ານຜູ້ຊົມ ສຳຄັນກໍຄືລາຍໄດ້ ເພາະວ່າ ສປປ ລາວນີ້ຄ່າໄຟຖືກກໍຕາມ ແຕ່ວ່າລາຍໄດ້ກໍຕ່ຳແມ່ນບໍ່ ສະນັ້ນຄ່າໄຟມັນກໍເລີຍຄືແພງຢູ່ແລ້ວ. ແຕ່ວ່າມາຂຶ້ນເປັນເທົ່າໂຕ ສອງເທົ່າໂຕແບບນີ້ນີ້ ແນ່ນອນວ່າປະຊາຊົນກໍ ຢ່າວ່າເດ້ ກໍຄືຕັ້ງຮັບບໍ່ທັນເນາະ ວ່າໂຄງສ້າງສິ່ງຈຳເປັນ ລາຍຈ່າຍທີ່ຈຳເປັນກໍຄືມັນຂາດບໍ່ໄດ້ແມ່ນບໍ່. ຖ້າເປັນສິ່ງທີ່ຟຸມເຟືອຍຂຶ້ນລາຄານີ້ ເຮົາກໍພໍງົດບໍ່ຊື້ໄດ້ແມ່ນບໍ່ ແຕ່ວ່ານີ້ຄືສິ່ງທີ່ຈຳເປັນໄດ້ໃຊ້ແມ່ນບໍ່ທ່ານຜູ້ຊົມ ກໍຄືມັນເປັນໂຄງສ້າງໃຊ້ຈ່າຍ ໂຕໃຊ້ຈ່າຍທີ່ມັນຈຳເປັນຕ້ອງໄດ້ຈ່າຍ ເມື່ອມັນປັບຂຶ້ນເທົ່າໂຕເນາະ ຈາກທີ່ວ່າເຄີຍຈ່າຍ 200,000 ມາຈ່າຍ 400,000 ຈາກທີ່ວ່າເຄີຍຈ່າຍ 500,000 ມາຈ່າຍລ້ານໜຶ່ງ ແນ່ນອນແຫຼະວ່າຫຼາຍຄົນທີ່ວ່າລາຍໄດ້ຕ່ຳກໍຮັບມືບໍ່ໄຫວ ບໍ່ທ່ານຜູ້ຊົມ ກໍຄືຮັບມືບໍ່ທັນເນາະ. ແຕ່ວ່າກໍຕ້ອງຍອມຮັບຕາມຄວາມເປັນຈິງເນາະ ເມື່ອຕົ້ນທຶນມັນສູງຂຶ້ນ ເມື່ອໄຟຟ້າລາວເພິ່ນປັບຂຶ້ນລາຄາ ກໍຕ້ອງຕາມນັ້ນເນາະ. ເຮົາກໍມີໜ້າທີ່ທີ່ວ່າຫາໄດ້ເພີ່ມເພື່ອມາຈ່າຍຄ່າໄຟເນາະ ໃຫ້ມັນ ເຮັດໃດກໍໄດ້ທີ່ວ່າໃຫ້ມັນໄດ້ໃຊ້ຄ່າໄຟ. ແລ້ວກໍມີຄົນລາວຈຳນວນໜຶ່ງທີ່ວ່າເວົ້າເຖິງເລື່ອງຂອງການໃຊ້ໂຊລາເຊວ ທ່ານຜູ້ຊົມ. ເຖິງວ່າຈະມີການເວົ້າເຖິງການໃຊ້ໂຊລາເຊວເນາະ ແຕ່ວ່າແນ່ນອນແຫຼະວ່າມັນຍັງບໍ່ເກີດຂຶ້ນ ທ່ານຜູ້ຊົມ. ມັນຍາກທີ່ວ່າຈະໃຫ້ທຸກຄົນນັ້ນຫັນປ່ຽນມາໃຊ້ໂຊລາເຊວເນາະ. ແລະນີ້ກໍຄືການວິເຄາະເບື້ອງຕົ້ນເລັກນ້ອຍທີ່ວ່າແມັກກາໄດ້ວິເຄາະມານຳສະເໜີທ່ານຜູ້ຊົມກ່ອນເນາະ ກ່ອນທີ່ຈະປິດຄລິບທ່ານຜູ້ຊົມ ວ່າເປັນຫຍັງເຖິງວ່າຄ່າໄຟຈະແພງຂຶ້ນ ແຕ່ວ່າເປັນເລື່ອງຍາກ ຫຼືວ່າຄົນລາວນັ້ນແທບຈະບໍ່ໄດ້ມີການປ່ຽນໄປໃຊ້ໂຊລາເຊວເລີຍທ່ານຜູ້ຊົມ. ໜຶ່ງເລີຍກໍຄືຕົ້ນທຶນໂຊລາເຊວທີ່ວ່າສູງເກີນກຳລັງປະຊາຊົນທົ່ວໄປທ່ານຜູ້ຊົມ. ຄ່າແຮງຂັ້ນຕ່ຳໃນລາວນັ້ນກໍຢູ່ທີ່ປະມານ ແມັກຕີໃຫ້ປະມານ 2 ລ້ານກີບທ່ານຜູ້ຊົມ. 2 ລ້ານກີບກໍຄືປະມານ 3,000 ກວ່າບາດເນາະ. ແຕ່ວ່າການຕິດຕັ້ງໂຊລາເຊວນັ້ນ ສຳລັບໜຶ່ງຫຼັງຄາເຮືອນທ່ານຜູ້ຊົມ ອາດຈະຕ້ອງໃຊ້ເງິນເຖິງ 30 ຫຼືວ່າ 100 ລ້ານກີບໂດຍປະມານ ຫຼືວ່າປະມານ 50,000 ເຖິງ 150,000 ບາດ ທ່ານຜູ້ຊົມ. ແນ່ນອນເນາະວ່າມັນຖືວ່າແພງຫຼາຍສຳລັບກຳລັງຈ່າຍຂອງຄົນໃນ ສປປ ລາວ ສຳລັບຄ່າແຮງທີ່ວ່າ 3,000 ກວ່າບາດ 4-5,000 ກວ່າບາດ ຈະຕ້ອງມາຕິດໂຊລາເຊວ 50,000 ຫາ 150,000 ບາດເນາະ. ເຖິງວ່າຈະຮູ້ແຫຼະວ່າຕິດຕັ້ງປຶບ ມັນຈະຄຸ້ມຄ່າໃນໄລຍະຍາວແມ່ນບໍ່? ແຕ່ວ່າເງິນທີ່ຈະເອົາມາຕິດຕັ້ງຕອນແລກນະ ກໍຄືມັນບໍ່ມີ ທ່ານຜູ້ຊົມ. ສອງກໍຄືຄວາມຮູ້ ແລ້ວກໍຄວາມເຂົ້າໃຈກ່ຽວກັບໂຊລາເຊວນີ້ຍັງມີໜ້ອຍ ທ່ານຜູ້ຊົມ. ຊາວບ້ານຈຳນວນຫຼາຍກໍຍັງບໍ່ເຂົ້າໃຈການທຳງານຂອງໂຊລາເຊວເນາະ ແລ້ວກໍຢ້ານບັນຫາເລື່ອງຂອງໄຟດັບ ແບັດໝົດ ຫຼືວ່າບໍ່ຮູ້ຈະຫາຊ່າງສ້ອມແປງມາແຕ່ໃສເມື່ອໂຊລາເຊວມີບັນຫາແມ່ນບໍ່? ເພາະວ່າການໃຊ້ໂຊລາເຊວໃນລາວນັ້ນມັນຍັງບໍ່ແຜ່ຫຼາຍ ທ່ານຜູ້ຊົມ. ຄວາມຮູ້ຄວາມເຂົ້າໃຈກໍບໍ່ມີ ແລ້ວກໍຊ່າງທີ່ວ່າສະເພາະທາງທີ່ວ່າສ້ອມແປງໂຊລາເຊວຍັງບໍ່ຮູ້ເນາະ ກໍຍັງບໍ່ໝັ້ນໃຈວ່າເມື່ອມີບັນຫາຈະເອົາຊ່າງໃສມາແປງ ທ່ານຜູ້ຊົມ. ສາມກໍຄືຄ່າໄຟແພງ ແຕ່ວ່າຍັງພໍຈ່າຍໄຫວເປັນລາຍເດືອນ ທ່ານຜູ້ຊົມ. ເຖິງແມ້ວ່າຄ່າໄຟນັ້ນຈະແພງຂຶ້ນ ເຊັ່ນວ່າເຮືອນລະ 200,000 ກີບ ຫາ 300,000 ກີບເນາະ ຫຼືວ່າ 300 ຫາ 450 ບາດຕໍ່ເດືອນ ໂດຍປະມານນັ້ນ ທ່ານຜູ້ຊົມ. ແຕ່ວ່າເປັນການຈ່າຍລາຍເດືອນເນາະ ກໍຍັງຈ່າຍໄຫວກວ່າການທີ່ຈະເອົາເງິນກ້ອນໃຫຍ່ມາຈ່າຍບໍ່ ທ່ານຜູ້ຊົມ. ເຊັ່ນດຽວກັບການດາວລົດແມ່ນບໍ່? ກໍຄືດາວເປັນງວດເປັນງວດນີ້ມັນຈ່າຍໄຫວ ຖ້າໃຫ້ຊື້ເປັນເງິນສົດພ້ອມກັນນີ້ ບາງຄົນກໍອາດຈະບໍ່ໄຫວເນາະ. ອັນນີ້ກໍຄືການປຽບທຽບເນາະ ກໍຄືຄ່າໄຟນີ້ເດືອນລະ 200,000 300,000 400,000 ເຖິງແມ່ນວ່າມັນຈະແພງຫັ້ນແຫຼະ ຖ້າປຽບທຽບກັບລາຍໄດ້ຂອງຄົນລາວ ແຕ່ວ່າເມື່ອມັນຈ່າຍເປັນງວດເປັນງວດ ເປັນເດືອນເປັນເດືອນ ມັນກໍພໍໄຫວເນາະ ໄຫວກວ່າການທີ່ຈະເອົາເງິນເປັນກ້ອນຫຼັກຫຼາຍສິບລ້ານມາເຮັດໂຊລາເຊວ ທ່ານຜູ້ຊົມ. ອັນນີ້ກໍຄົງຈະເປັນເລື່ອງທີ່ຫຼາຍຄົນເຮັດບໍ່ໄດ້. ແລະ ສຸດທ້າຍກໍຄືຄວາມເຊື່ອ ແລະ ກໍນິໄສເລື່ອງຂອງການໃຊ້ພະລັງງານ ຫຼືວ່າຄວາມເຄີຍຊິນ ທ່ານຜູ້ຊົມ. ບາງພື້ນທີ່ກໍເຊື່ອວ່າໄຟຈາກແສງແດດນັ້ນມັນບໍ່ແນ່ນອນແມ່ນບໍ່? ຫຼືວ່າບາງຄົນນັ້ນກໍຄິດວ່າໂຊລາເຊວເໝາະກັບເມືອງໃຫຍ່ເທົ່ານັ້ນເນາະ ມີອະຄະຕິຕໍ່ກັບຄວາມໝັ້ນໃຈລະບົບພະລັງງານໄຟຟ້າຫຼາຍກວ່າພະລັງງານແສງອາທິດແມ່ນບໍ່? ເພາະວ່າມັນເວົ້າເລື່ອງຄວາມເຂົ້າໃຈເນາະ ເພາະວ່າມັນເປັນເລື່ອງທີ່ບໍ່ຄຸ້ນຊິນຫັ້ນນະ ກໍຍັງບໍ່ເຂົ້າໃຈວ່າແສງແດດຈະພຽງພໍບໍ່ ໄຟຟ້າມັນຈະດັບບໍ່ ມັນຈະພຽງພໍຕໍ່ກັບການໃຊ້ງານບໍ່ເນາະ. ສະຫຼຸບແລ້ວກໍຄືມັນເປັນເລື່ອງຂອງການເຄີຍຊິນແຫຼະທ່ານຜູ້ຊົມ. ແລະ ສີ່ຂໍ້ນີ້ກໍຄືເຫດຜົນວ່າເປັນຫຍັງເຖິງວ່າຄ່າໄຟຈະແພງຂຶ້ນ ຈະມີການເວົ້າເຖິງໂຊລາເຊວ ແຕ່ວ່າຄົນລາວນັ້ນກໍບໍ່ໄດ້ຫັນມາໃຊ້ໂຊລາເຊວແບບເປັນຈິງເປັນຈັງທ່ານຜູ້ຊົມ. ກໍປະມານນີ້ເນາະ ສຳລັບເລື່ອງລາວຂອງເຮົາໃນ EP ນີ້ ກ່ຽວກັບເລື່ອງຂອງລາຄາໄຟຟ້າທີ່ວ່າປັບໂຕຂຶ້ນສູງຢ່າງກະທັນຫັນໃນ ສປປ ລາວ ກໍຄືມື້ວານນີ້ຈາກ 100,000 ມື້ນີ້ເປັນ 200,000 ກີບເນາະ ກໍຄືປັບຂຶ້ນເປັນເທົ່າໂຕ. ຖ້າໃຜເຄີຍຈ່າຍ 500,000 ກີບກໍເປັນ 1 ລ້ານກີບເນາະ ກໍຄືປັບຂຶ້ນປຶບປັບພາຍໃນໄລຍະເວລາພຽງແຕ່ເດືອນກ່ອນໜ້ານີ້ມາຫາເດືອນນີ້ເນາະ ກໍຄືມັນປັບຂຶ້ນແບບດຽວ ກໍຄືເປັນ 100% ທ່ານຜູ້ຊົມ ແລ້ວກໍຈະລາກຍາວໄປເຖິງປີ 2026 ຂຶ້ນທຸກເດືອນ ທຸກເດືອນ ທຸກເດືອນ ແລ້ວກໍ 27 28 29 ກໍຄືຂຶ້ນປີລະຄັ້ງທ່ານຜູ້ຊົມ. ທ່ານຜູ້ຊົມ ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.